ໂຮງຮຽນປາດຖະໜາເປີດການຮຽນການສອນຊ່ວງພັກແລ້ງ ສົກຮຽນ 2026-2027 ຢ່າງເປັນທາງການ. ໃນນັ້ນມີກິດຈະກຳເສີມທັກສະ ເຊັ່ນ ການຝຶກການຄິດວິເຄາະ, ການສື່ສານ ແລະ ກິດຈະກຳສົນທະນາ ເພື່ອໃຫ້ການຮຽນຮູ້ຄວບຄູ່ໄປກັບການພັດທະນາຄວາມສາມາດຮອບດ້ານ. ພິທີຈັດຂຶ້ນໃນວັນທີ 6 ກໍລະກົດ 2026 ໂດຍການເປັນປະທານຂອງທ່ານ ພອນປັນຍາ ສິດທິນົນທອງ ຜູ້ອຳນວຍການໂຮງຮຽນປາດຖະໜາ, ມີຄະນະຜູ້ບໍລິຫານ, ຄູອາຈານ ພ້ອມທັງຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ໃນໂອກາດນີ້, ທ່ານ ພອນປັນຍາ ສິດທິນົນທອງ ໄດ້ໃຫ້ການຕ້ອນຮັບນັກຮຽນດ້ວຍຄວາມອົບອຸ່ນ, ພ້ອມທັງໄດ້ແນະນຳລະບຽບວິໄນ, ຕາຕະລາງການຮຽນ ແລະ ກິດຈະກຳຕ່າງໆ ທີ່ຈະຈັດຂຶ້ນໃນພາກຮຽນຊ່ວງພັກແລ້ງ ເພື່ອໃຫ້ນັກຮຽນໄດ້ປັບຕົວ ແລະ ມີຄວາມພ້ອມໃນການຮຽນຮູ້ຢ່າງເຕັມທີ່. ການຮຽນການສອນຊ່ວງພັກແລ້ງຂອງໂຮງຮຽນປາດຖະໜາ ໄດ້ອອກແບບໃຫ້ມີຄວາມຫຼາກຫຼາຍ ໂດຍປະສົມປະສານລະຫວ່າງການຮຽນວິຊາການ ແລະ ກິດຈະກຳເສີມທັກສະ ເຊັ່ນ ການຝຶກການຄິດວິເຄາະ, ການອ່ານ, ການສື່ສານ, ການສ້າງສັນ ແລະ ກິດຈະກຳສົນທະນາ ເພື່ອເຮັດໃຫ້ນັກຮຽນໄດ້ຮຽນຢ່າງຄວບຄູ່ໄປກັບການພັດທະນາຄວາມສາມາດຮອບດ້ານ. ນອກຈາກການຮຽນວິຊາການແລ້ວ, ໂຮງຮຽນຍັງໄດ້ໃຫ້ຄວາມສຳຄັນຕໍ່ການປູກຝັງລະບຽບວິໄນ, ຄຸນນະທຳ, ຈິດສຳນຶກ, ຄວາມຮັບຜິດຊອບ, ຄວາມມີນ້ຳໃຈ ແລະ ການຮູ້ຈັກຊ່ວຍເຫຼືອເຊິ່ງກັນແລະກັນ ເພື່ອຫຼໍ່ຫຼອມໃຫ້ນັກຮຽນເຕີບໂຕຂຶ້ນເປັນຄົນດີ, ຄົນເກັ່ງ ແລະ ມີຄຸນນະພາບຂອງສັງຄົມ. ສຳລັບຄວາມພ້ອມຂອງຄະນະຄູອາຈານທາງດ້ານແຜນການຮຽນ, ສື່ການສອນ, ສະຖານທີ່ ແລະ ສິ່ງອຳນວຍຄວາມສະດວກຕ່າງໆ ໄດ້ຖືກກະກຽມຢ່າງຮອບດ້ານ ເພື່ອໃຫ້ນັກຮຽນທຸກຄົນໄດ້ຮຽນຮູ້ໃນສະພາບແວດລ້ອມທີ່ປອດໄພ, ສະອາດ ແລະ ເອື້ອອຳນວຍຕໍ່ການຮຽນຮູ້ຢ່າງສູງສຸດ. ໂຮງຮຽນປາດຖະໜາຈະສືບຕໍ່ພັດທະນາຄຸນນະພາບການສຶກສາ ແລະ ສ້າງສະພາບແວດລ້ອມແຫ່ງການຮຽນຮູ້ທີ່ດີ ເພື່ອໃຫ້ນັກຮຽນທຸກຄົນເປັນພົນລະເມືອງທີ່ດີ, ມີຄຸນນະທຳ, ມີຄວາມຮູ້ ແລະ ສາມາດນຳເອົາຄວາມຮູ້ໄປປະຍຸກໃຊ້ໃນຊີວິດປະຈຳວັນໄດ້ຢ່າງມີປະສິດທິຜົນ.